ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ເມືອງຮາລອງ, ຮາລອງເບນັ້ນເອງພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານຂີ່ລົດເລາະເຂດຕົວເມືອງຮາລອງ ເພື່ອເບິ່ງບັນຍາກາດວ່າເປັນຈັ່ງໃດພີ່ນ້ອງ. ສ່ວນວ່າວິດີໂອນີ້ກໍຕໍ່ຈາກວິດີໂອທີ່ອຸ່ນໃຈລົງໄປກ່ອນໜ້ານີ້, ເດີນທາງມາຈາກຮາໂນ້ຍ ມາຮອດຮາລອງເບ, ຫຼັງຈາກເຮົາພັກໜ້ອຍໜຶ່ງ ແລ້ວກໍຈະເລາະເບິ່ງຕົວເມືອງໜ້ອຍໜຶ່ງພີ່ນ້ອງ. ສຳລັບມື້ອື່ນຫັ້ນ ອຸ່ນໃຈມີແຜນຈະຂີ່ເຮືອໄປຮາລອງເບເນາະ. ອັນນີ້ເປັນຕົວເມືອງພີ່ນ້ອງເອີຍ, ລອງໄປເບິ່ງນຳກັນ. ທາງໜ້າພຸ້ນມີຂົວ, ຂົວຂ້າມໄປໜ້າຈະເປັນເກາະເນາະ ຢູ່ຟາກນັ້ນ. ດຽວອຸ່ນໃຈຈະຂີ່ຂ້າມຂົວໄປຟາກນັ້ນ ວ່າຈະມີບັນຍາກາດເປັນຈັ່ງໃດພີ່ນ້ອງ. ກໍຖືວ່າເປັນຄັ້ງທຳອິດ ຄັ້ງແລກຂອງອຸ່ນໃຈທີ່ມາເມືອງຮາລອງພີ່ນ້ອງ, ແລ້ວກໍຈະໄປເບິ່ງຮາລອງເບ, ກໍຖືວ່າເປັນເມືອງແຫ່ງທ່ອງທ່ຽວທີ່ມີຊື່ສຽງຢູ່ໃນປະເທດຫວຽດນາມນັ້ນເອງພີ່ນ້ອງ. ສ່ວນວ່າເມືອງແຫ່ງນີ້ກໍຕັ້ງຢູ່ທິດທາງຕາເວັນອອກສຽງເໜືອຂອງປະເທດຫວຽດນາມນັ້ນເອງ. ທີແລກອຸ່ນໃຈຄິດວ່າຈະເປັນເມືອງນ້ອຍ, ແຕ່ວ່າມາແລ້ວເມືອງໃຫຍ່ພໍສົມຄວນ. ຕາມທີ່ອຸ່ນໃຈໄດ້ຂໍ້ມູນມາກໍຄື ເມືອງນີ້ມີປະຊາກອນຢູ່ 200,000 ກວ່າຄົນເນາະ, ເກືອບເຂົ້າ 300,000 ພີ່ນ້ອງເອີຍ. ກໍຖືວ່າເປັນເມືອງໃຫຍ່ ສວຍງາມ ແລ້ວກະຄວາມພັດທະນານີ້ກໍຖືວ່າໄປໄກພໍສົມຄວນພີ່ນ້ອງ. ສ່ວນວ່າກິດຈະກຳການທ່ອງທ່ຽວຢູ່ທີ່ເມືອງຮາລອງນະ ຫຼືວ່າອ່າວຮາລອງນີ້ມີຫຼາຍເລີຍພີ່ນ້ອງ. ອຸ່ນໃຈໄປສອບຖາມຂໍ້ມູນມາເມື່ອກີ້ນີ້, ບໍ່ວ່າຈະເປັນຂີ່ເຮືອໄປນອນຄ້າງຄືນຢູ່ອ່າວຮາລອງ, ທ່ຽວຊົມຖ້ຳຕ່າງໆ ແລ້ວກະໄປກາຍັກຄິງເນາະ, ລຽບຜາຫີນປູນຢູ່ເກາະຢູ່ອ່າວຮາລອງ. ກໍຖືວ່າມີຫຼາຍເກາະເລີຍແຫຼະພີ່ນ້ອງ, ເປັນຜາຫີນປູນງາມໆ. ເບິ່ງມື້ອື່ນເນາະ, ຖ້າຫາກວ່າສະພາບອາກາດບໍ່ປ່ຽນແປງ ອຸ່ນໃຈຈະພາໄປແນ່ນອນ. ແຕ່ວ່າຕອນນີ້ເບິ່ງທ້ອງຟ້າອາກາດນີ້ກໍເລີ່ມແຈ້ງແລ້ວພີ່ນ້ອງ. ດຽວອຸ່ນໃຈຈະພາຂຶ້ນຂ້າມຂົວພີ່ນ້ອງ. ກ່ອນຈະຂ້າມຂົວ ເຮົາຕ້ອງຂີ່ໂຄ້ງຂຶ້ນມາພີ່ນ້ອງ. ຂົວສູງພໍສົມຄວນ, ບໍ່ແນ່ໃຈວ່າຂຶ້ນໄປແລ້ວຈະເຫັນວິວບໍ່. ແຕ່ວ່າຖ້າຫາກວ່າຢາກໄດ້ວິວຢູ່ອ່າວນີ້ງາມໆ ຈະມີຊິງຊ້າຢູ່ທາງໜ້າພຸ້ນ ແລ້ວກະມີເຄເບິນຄາເນາະພີ່ນ້ອງ. ສາມາດຂີ່ເຄເບິນຄາ ຫຼືວ່າໄປຂີ່ຊິງຊ້າຫັ້ນກໍໄດ້ເນາະ, ຂຶ້ນເບິ່ງວິວ. ດຽວຈະຂີ່ຂ້າມຂົວນີ້ໄປວ່າຈະເຫັນວິວບໍ່ພີ່ນ້ອງເອີຍ. ຫຼັກໆ ນັກທ່ອງທ່ຽວມາສ່ວນໃຫຍ່ມາທີ່ຮາລອງເບນີ້ກໍຈະຂີ່ເຮືອໄປຊົມຈຸດທີ່ອຸ່ນໃຈເວົ້າຫັ້ນແຫຼະພີ່ນ້ອງ, ກໍເປັນມໍລະດົກໂລກເນາະພີ່ນ້ອງເນາະ, ອ່າວຮາລອງ ຫຼືວ່າຮາລອງເບ ຂຶ້ນກັບຢູເນສໂກ ຕັ້ງແຕ່ປີ 1994 ເນາະ, ກໍຖືວ່າເປີດມານານພໍສົມຄວນທີ່ວ່າຫຼາຍຄົນຮູ້ຈັກ ມີຊື່ສຽງທາງດ້ານທຳມະຊາດ. ສຸດຍອດເລີຍ, ງາມພີ່ນ້ອງ, ຂຶ້ນມາເທິງພີ້ກໍງາມເຊັ່ນກັນ. ອຸ່ນໃຈມາທີ່ຫວຽດນາມນີ້ກໍຫຼາຍມື້ຫຼາຍວັນແລ້ວພີ່ນ້ອງ, ສ່ວນໃຫຍ່ກໍຈະໄປຈຸດທ່ອງທ່ຽວທີ່ວ່າມີຊື່ສຽງແດ່ໜ້ອຍໜຶ່ງ, ກໍເລີຍວ່າສະຖານທີ່ຕ່າງໆນີ້ສະອາດງາມຕາ ແລ້ວກະພັດທະນາຫຼາຍພີ່ນ້ອງ, ພັດທະນາຫຼາຍ. ໄປແຕ່ລະຈຸດແຕ່ລະບ່ອນນີ້ກຳລັງມີການກໍ່ສ້າງຍົກລະດັບຖະໜົນຫົນທາງ. ໂອ້ຍ ຖືວ່າສຸດຍອດເລີຍພີ່ນ້ອງເອີຍ. ຍອມຮັບວ່າຫວຽດນາມນີ້ເພິ່ນພັດທະນາໄວໆ, ບໍ່ແມ່ນມາອວຍປະເທດເພິ່ນເນາະພີ່ນ້ອງເນາະ, ອັນນີ້ເອົາຄວາມຈິງໃຫ້ເບິ່ງກັນເລີຍພີ່ນ້ອງເອີຍ. ຍອມຮັບວ່າການພັດທະນາຂອງຫວຽດນາມນີ້ໄປໄວຫຼາຍ. ກໍຄືອຸ່ນໃຈເວົ້າໄປຄລິບກ່ອນໜ້ານີ້, ອຸ່ນໃຈເຄີຍມາປະມານ 7-8 ປີກ່ອນ, ແຕ່ວ່າບໍ່ໄດ້ມາເຂດນີ້, ກໍຈະຢູ່ທາງຮາໂນ້ຍ ແລ້ວກໍທາງເຂດພາກກາງພາກໃຕ້. ແຕ່ວ່າມາຕອນນີ້ ໂອ້ຍ ໄປໄວຂະໜາດພີ່ນ້ອງເອີຍ, ກຳລັງຂຶ້ນເນາະ. ອີກຕື່ມ 10 ປີກັບມານີ້ຖືວ່າເປັນແນວໃໝ່ແລ້ວພີ່ນ້ອງ. ສັງເກດເບິ່ງລົດກໍມີຫຼາຍຄົນໃຊ້ທີ່ວ່າເປັນລົດຂອງຫວຽດນາມເລີຍພີ່ນ້ອງ, ຜະລິດຈາກປະເທດຫວຽດນາມເລີຍເນາະ. ຕອນນີ້ອຸ່ນໃຈຂ້າມມາຢູ່ຟາກນີ້ເປັນທີ່ຮຽບຮ້ອຍພີ່ນ້ອງ, ກໍຈະເປັນພູເປັນເກາະເນາະ, ບໍ່ແນ່ໃຈວ່າເກາະນີ້ໃຫຍ່ສ່ຳໃດ. ດຽວຈະຂີ່ລົງໄປລຸ່ມພຸ້ນເນາະ. ຕອນນີ້ກໍຖືວ່າລົງມາລຸ່ມພີ້ລະພີ່ນ້ອງ, ຈະຂີ່ລົງໄປເລື້ອຍໆ ຈົນໄປຮອດເຂດແຄມນ້ຳພຸ້ນແຫຼະເນາະ, ແຄມທະເລພຸ້ນ. ຟາກນີ້ກໍຖືວ່າເປັນອີກເມືອງໜຶ່ງເລີຍພີ່ນ້ອງ, ເປັນເກາະນະ. ຢູ່ທາງນີ້ກໍຖືວ່າມີຕຶກ ມີຫ້າງ ມີຕຶກສູງໆເລີຍພີ່ນ້ອງ, ບ້ານພັກໂຮງແຮມກໍເຕັມຢູ່ຟາກນີ້ເລີຍ. ສ່ວນວ່າທາງຢູ່ຟາກນີ້ເປັນເກາະແດ່ ແລ້ວກະເປັນພູທີ່ວ່າຊັນ, ກໍເລີຍວ່າເສັ້ນທາງບໍ່ກວ້າງປານໃດ, ກໍຈະຄົດໂຄ້ງລຽບຕາມຂ້າງພູເນາະ ລົງໄປ. ດຽວຈະລົງໄປຮອດເກືອບແຄມນ້ຳພຸ້ນແຫຼະພີ່ນ້ອງ, ລຽບແຄມທະເລພຸ້ນ. ປາດ ແຮ່ງເຂົ້າມາໃນແຮ່ງເຫັນຕຶກຫຼາຍຂຶ້ນພີ່ນ້ອງ, ແຕ່ວ່າຄົນນີ້ເບິ່ງຊົງນີ້ຄືບໍ່ແອອັດປານໃດ. ສັງເກດເບິ່ງແຕ່ຖະໜົນຫົນທາງເນາະ, ຖືວ່າບໍ່ແອອັດ, ງຽບສະຫງົບດີ. ກໍຈະເຫັນມີນັກທ່ອງທ່ຽວ ແຕ່ກໍບໍ່ຫຼາຍ. ນັກທ່ອງທ່ຽວໜ້າຈະໄປຢູ່ທີ່ອ່າວຮາລອງພຸ້ນ, ຂີ່ເຮືອເນາະ, ໂດຍສ່ວນໃຫຍ່ຈະອອກໄປທີ່ອ່າວ ໄປທະເລພຸ້ນລະ. ຕອນນີ້ເຮົາກໍລົງມາລຸ່ມພີ້ ໃກ້ໆກັບແຄມນ້ຳລະພີ່ນ້ອງ, ແຄມທະເລລະ. ດຽວຈະຂີ່ ໜ້າຈະລອດກ້ອງຂົວໄປອີກທາງ, ໄປເບິ່ງຟາກນັ້ນວ່າເປັນຈັ່ງໃດພີ່ນ້ອງເອີຍ. ເບິ່ງຍາວໄປນຳກັນເນາະ, ເບິ່ງຍາວໄປນຳກັນ. ຕອນນີ້ເຫັນຕາເວັນແລ້ວພີ່ນ້ອງ. ຄລິບກ່ອນໜ້າທີ່ອຸ່ນໃຈຖ່າຍການເດີນທາງມາຈາກຮາໂນ້ຍ, ໂອ້ຍ ປານຝົນຊິຕົກພີ່ນ້ອງເອີຍ, ແຕ່ວ່າຕອນນີ້ເລີ່ມເຫັນແສງແດດ, ກໍຖືວ່າເປັນສັນຍານທີ່ດີສຳລັບມື້ອື່ນ. ອຸ່ນໃຈມີແຜນຈະຂີ່ເຮືອໄປທີ່ອ່າວເນາະ, ກໍຂໍໃຫ້ເປັນແນວນີ້ພີ່ນ້ອງ. ຖ້າຟ້າແດດຈັ່ງຊີ້ນີ້ງາມສຸດເລີຍ. ຖ້າມີຝົນມາກໍບໍ່ກ້າໄປແລ້ວເນາະ, ເພາະວ່າຊ່ວງນີ້ກໍເຫັນພາຍຸເຂົ້າມາຫຼາຍພໍສົມຄວນ, ໂດຍສະເພາະຢູ່ລາວເຮົາເນາະ, ມີພາຍຸເຂົ້າມາ. ໂອ້ ພີ່ນ້ອງ ຕົ້ນໄມ້ຢູ່ກາງທາງເລີຍ. ທີ່ເຫັນຢູ່ທາງໜ້າເປັນເສົາຂຶ້ນສູງໆນັ້ນກໍເປັນເຄເບິນຄາເນາະພີ່ນ້ອງ, ສາມາດຂີ່ຂ້າມຈາກຝັ່ງນັ້ນມາທີ່ເກາະນີ້ ກໍໜ້າຈະເຫັນວິວງາມໆ. ແຕ່ເບິ່ງວ່າອຸ່ນໃຈຈະມີເວລາໄປຂຶ້ນບໍ່ພີ່ນ້ອງ. ເວລາບໍ່ຫຼາຍ ແຕ່ວ່າກໍຢາກໄປຫຼາຍບ່ອນຢູ່ພີ່ນ້ອງ. ຕອນນີ້ເຮົາຂີ່ມາຮອດກ້ອງຂົວ, ດຽວຈະຂີ່ລອດຂົວໄປຝັ່ງນັ້ນ, ເພາະວ່າຕອນຂີ່ຂ້າມຂົວມາກໍເຫັນເປັນອີກເມືອງໜຶ່ງເລີຍ ຟາກນີ້ນະພີ່ນ້ອງ. ໂອ້ ກໍຖືວ່າອ້ອມຢູ່ໃນເກາະນີ້ແຫຼະເນາະ, ເກາະເປັນເກາະເປັນດອນໃຫຍ່ພໍສົມຄວນ. ດຽວຈະຂີ່ໄປທາງໜ້າຕື່ມໜ້ອຍໜຶ່ງພີ່ນ້ອງ, ໃຫ້ໂຊເຟີເພິ່ນພາໄປທາງໜ້າຕື່ມໜ້ອຍໜຶ່ງເນາະ. ເບິ່ງບັນຍາກາດຢູ່ເຂດນີ້ກໍໜ້າຈະຂ້າມກັບໄປທາງເກົ່າທີ່ເຮົາມາເນາະ. ເຮົາພັກຢູ່ອີກຟາກພີ່ນ້ອງ, ແຕ່ວ່າພາມາເລາະເບິ່ງ ມາຊົມບັນຍາກາດຢູ່ຟາກນີ້ວ່າເປັນແນວໃດ. ແຕ່ວ່າຕອນແລງນີ້ເຮົາຊິຂໍພັກຜ່ອນກ່ອນ, ຈະບໍ່ໄປໃສເທື່ອພີ່ນ້ອງ, ເພາະວ່າເດີນທາງມາກະເມື່ອຍພໍສົມຄວນ. ເພາະວ່າຕອນເຊົ້ານີ້ກ່ອນຈະອອກເດີນທາງ ເຮົາກໍເລາະຢູ່ໃນຮາໂນ້ຍແດ່ເນາະ. ໂອເຄ ຮອດນີ້ໜ້າຈະລ້ຽວກັບລະພີ່ນ້ອງ, ລ້ຽວກັບ. ລ້ຽວກັບມາກໍຈະໄດ້ມຸມນີ້ເນາະ. ເມື່ອກີ້ນີ້ເຮົາຜ່ານມາເຂດນີ້ ແຕ່ວ່າເປັນອີກມຸມອີກຟາກເນາະ. ຕອນນີ້ເຮົາກັບໄປທາງເກົ່ານີ້ແຫຼະພີ່ນ້ອງ, ກໍຈະລອດຂົວໄປກ່ອນຈະຂີ່ໂຄ້ງຂຶ້ນໄປ ແລ້ວກະຂ້າມຂົວນີ້ໄປອີກຟາກນັ້ນນະ. ໂອ້ ຖືວ່າງາມຫຼາຍ ງາມຫຼາຍ. ຍອມຮັບວ່າເມືອງນີ້ກະເປັນອີກເມືອງໜຶ່ງທີ່ວ່າມີຄວາມສວຍງາມ, ໂດຍສະເພາະເປັນເມືອງທີ່ບໍ່ແອອັດ, ພື້ນທີ່ກໍຍັງກວ້າງພໍສົມຄວນ, ແລ້ວກະສັງເກດເບິ່ງຖະໜົນຫົນທາງນີ້ຖືວ່າໂລ່ງ, ບັນຍາກາດດີພີ່ນ້ອງ. ງາມສຸດເນາະ. ແຕ່ວ່າລອບນີ້ຈະມາຢູ່ນີ້ແຕ່ສອງຄືນ ອາດຈະບໍ່ໄດ້ໄປຫຼາຍບ່ອນປານໃດ ເພາະວ່າມື້ນີ້ກໍຖືວ່າບໍ່ໄດ້ເຮັດຫຍັງແລ້ວພີ່ນ້ອງ. ແລ້ວມື້ອື່ນຫັ້ນມີແຜນຈະໄປເປັນອ່າວ ໄປອ່າວໄປເກາະ ເບິ່ງຖ້ຳເບິ່ງຫຍັງໄປເນາະພີ່ນ້ອງ. ລອງໄປລຸ້ນເບິ່ງນຳກັນ ຄັນຖ້າໄດ້ໄປແທ້ໆ ຖ້າອາກາດດີເນາະ ກໍໜ້າຈະເປັນໝົດວັນເລີຍພີ່ນ້ອງ ເປັນ one day tour ເລີຍ. ແຕ່ວ່າຖ້າອາກາດບໍ່ດີ ກໍໜ້າຈະບໍ່ໄດ້ໄປໃສ ໜ້າຈະພັກຜ່ອນຢູ່ເມືອງນີ້ແຫຼະ. ເຫັນບໍ່ ຕົ້ນໄມ້ ຕົ້ນໄມ້ສັກສິດເຂົາບອກ. ໂອ້ ຄັກໆ ເມື່ອກີ້ນີ້ເຮົາກໍຜ່ານມາທາງນີ້ພີ່ນ້ອງ ສັງເກດເບິ່ງຕົ້ນໄມ້ຢູ່ທາງໜ້ານີ້ນະ ຕົ້ນໄມ້ນີ້ເພິ່ນຈົ່ງໄວ້ຢູ່ກາງທາງ ກໍຖືວ່າງາມຫຼາຍ. ໂອເຄ ຕອນນີ້ເຮົາກໍຈະລ້ຽວກັບຂຶ້ນໄປທາງເກົ່າ ແລ້ວກໍຂ້າມຂົວໄປຟາກນັ້ນ ດຽວຈະຖ່າຍຂ້າມຂົວໄປເນາະ. ຕອນນີ້ເຮົາກໍຂຶ້ນມາຮອດຂົວເປັນທີ່ຮຽບຮ້ອຍພີ່ນ້ອງ ແລ້ວກໍຈະຂ້າມໄປຟາກນັ້ນ ເບິ່ງບັນຍາກາດໄປນຳກັນຈົນເກືອບສຸດຂົວນີ້ພີ່ນ້ອງ. ອຸ່ນໃຈຈະຖ່າຍໄປຂ້າມຂົວໄປຕື່ມບາດໜຶ່ງເນາະ. ກະຊິປະມານນີ້ພີ່ນ້ອງເອີຍ ເມືອງຮາລອງເນາະ ຫຼືວ່າຮາລອງເບ ທີ່ຫຼາຍໆຄົນຮູ້ຈັກກັນ ເປັນເມືອງທ່ອງທ່ຽວລະດັບໂລກພີ່ນ້ອງ ກະຖືວ່າງາມສົມຊື່. ໂອເຄພີ່ນ້ອງ ກະຊິປະມານນີ້ ຈັ່ງໃດກະຄືເກົ່າເນາະ ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ອຸ່ນໃຈພີ່ນ້ອງ. ສຳລັບຄລິບນີ້ກະຊິຂໍລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງ. ເຈີກັນຄລິບຕໍ່ໄປ ຄລິບຕໍ່ໄປກະຍັງຢູ່ນີ້ແຫຼະພີ່ນ້ອງ. ອຸ່ນໃຈຈະໄປຖ່າຍການຂີ່ເຮືອເນາະ ໄປອ່າວຮາລອງໃຫ້ເບິ່ງມື້ອື່ນ ຖ້າຫາກວ່າສະພາບອາກາດດີພີ່ນ້ອງເອີຍ. ຄັນຖ້າອາກາດບໍ່ດີກະໜ້າຈະບໍ່ໄດ້ໄປເນາະ ເພາະວ່າຊ່ວງນີ້ກະເປັນຊ່ວງປ່ຽນລະດູ ກຳລັງຈະເຂົ້າລະດູຝົນ ບາງຄັ້ງກະອາດຈະມີພາຍຸລົມແຮງເນາະ. ຕາມທີ່ຖາມຂໍ້ມູນມາ ຖ້າເປັນຊ່ວງເດືອນ 9 ເດືອນ 10 ເດືອນ 11 ຊ່ວງນັ້ນງາມສຸດເລີຍພີ່ນ້ອງ. ໂອເຄ ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ.